ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ. ມື້ນີ້ກະນ້ອຍບ່າວລາວຊິມາເຮັດສູດບ້ອງຢາພີ່ນ້ອງ ບ້ອງນ້ຳເຜິ້ງເດືອນຫ້າ ທ່ານຜູ້ຊົມເອີຍ. ອັນນີ້ກະເປັນນ້ຳເຜິ້ງພີ່ນ້ອງ ແຕ່ວ່າຕຸກເຮົາບໍ່ມີແນວໃສ່ພີ່ນ້ອງ ກະໃສ່ນ້ຳເຜິ້ງພີ່ນ້ອງ. ອັນນີ້ກະເປັນເຫຼົ້າຂາວພີ່ນ້ອງ. ອັນນີ້ກະໜ້າຈະແມ່ນກະດູກບາງໜ້ອຍ ຊິເອົາບ້ອງ ອັນນີ້ກະບ້ອງຕ່າງຫາກພີ່ນ້ອງ. ກະເປັນຢາເບິດພີ່ນ້ອງ ກະແກ້ເພີ່ມກຳລັງວັງຊາຫັ້ນແຫຼະພີ່ນ້ອງ ມີເຫື່ອມີແຮງຫັ້ນແຫຼະພີ່ນ້ອງ ກິນພໍເປັນຢາຫັ້ນແຫຼະພີ່ນ້ອງ. ອັນນີ້ຊິດອງອັນນີ້ກ່ອນພີ່ນ້ອງ. ອັນນີ້ໃສ່ໃນນີ້ ປະມານນີ້ພີ່ນ້ອງ. ອັນນີ້ຕ່າງຫາກພີ່ນ້ອງ ເພາະວ່າອັນນີ້ປະມານເຄິ່ງພີ່ນ້ອງ ກະຊິໄດ້ໃສ່ທັງນ້ຳພີ່ນ້ອງ ແລ້ວກະທັງລູກມັນພີ່ນ້ອງ ໃສ່ເບິດ. ສ່ວນອັນນີ້ລູກມັນ ກະຄັ້ງແລກພີ່ນ້ອງ ທີ່ໄດ້ມາດອງ ມາເຮັດສູດບ້ອງຢາພີ່ນ້ອງ. ນີ້ແຫຼະ. ນ້ຳເຜິ້ງເດືອນຫ້າພີ່ນ້ອງເອີຍ ມາບ້ອງນ້ຳເຜິ້ງເດືອນຫ້າ. ແຕກເບິດ. ອັນນີ້ຫຼັງຈາກໃສ່ລູກໃສ່ອັນນັ້ນແລ້ວ ພີ່ນ້ອງ ກະຊິໄດ້ໃສ່ນ້ຳມັນເລີຍ. ຫຼາຍເຕີບທ່ານຜູ້ຊົມ. ກະຫາຍາກພີ່ນ້ອງເອີຍ ສ່ຳຊິຫາມາໄດ້ພີ່ນ້ອງເອີຍ ກະບໍ່ແມ່ນຂອງງ່າຍ. ນ້ອຍບ່າວລາວກະຫຼາຍປີແລ້ວພີ່ນ້ອງເອີຍ ຕ້ອງການນ້ຳອັນນີ້ພີ່ນ້ອງເອີຍ ນ້ຳສົດໆ ຈາກ ແບບວ່າໂດຍບໍ່ມີການປຸງແຕ່ງມາແຕ່ໃດໆ ພີ່ນ້ອງເອີຍ. ເຮົາຊື້ກະໄດ້ຢູ່ພີ່ນ້ອງເອີຍ ແຕ່ວ່າເຮົາບໍ່ໝັ້ນໃຈປານໃດພີ່ນ້ອງເອີຍ ບໍ່ຮູ້ວ່າເຂົາເຈົ້າຂາຍປົນຫຼືບໍ່ພີ່ນ້ອງເອີຍ. ບາງເທື່ອເຂົາເຈົ້າກະໃສ່ນ້ຳຕານຫຍັງຊັ້ນ ເຮົາກະບໍ່ຮູ້ພີ່ນ້ອງເອີຍ. ແຕ່ວ່າອັນນີ້ກະເປັນນ້ຳເຜິ້ງສົດໆແທ້ໆ ພີ່ນ້ອງເອີຍ ເພາະວ່າເຮົາເຊື່ອໃຈຈາກເຮົາເອງພີ່ນ້ອງເອີຍ ເຮົາເອົາເອງມາກັບມືພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຕອນນີ້ກະຍັງບໍ່ທົ່ວພີ່ນ້ອງເອີຍ ກະຊິໄດ້ບ້ອງໄວ້ຫຼາຍມື້ຫຼາຍວັນຫຼາຍເດືອນພີ່ນ້ອງເອີຍ ຈຶ່ງເຮົາຊິມາກິນພີ່ນ້ອງເອີຍ. ເອົາ ບໍ່ແມ່ນ ແມ່ນບໍ່ ຝາມັນ ແມ່ນບໍ່ ແມ່ນຝາມັນບໍ່ຈັກ. ບໍ່ແມ່ນຝາມັນອີ່ຫຼີ. ນີ້ພີ່ນ້ອງ ເຂົາເຈົ້າ ໃຫ້ມັນເຂົ້າກັນຢູ່ແນວນີ້ພີ່ນ້ອງ. ມັນອອກມາເປັນສີເຫຼືອງຂຶ້ນເລັກນ້ອຍທ່ານຜູ້ຊົມເອີຍ. ແຕ່ວ່າເຮົາກະຊິບໍ່ກິນຕອນນີ້ພີ່ນ້ອງເອີຍ ຊິປະໄວ້ປະມານ 15 ມື້ ຫຼືວ່າເຄິ່ງເດືອນ ແລ້ວຈຶ່ງຊິລອງຊິມເບິ່ງພີ່ນ້ອງ. ຫຼັງຈາກນັ້ນກໍປະໄວ້ຫຼາຍໆເດືອນຫັ້ນແຫຼະພີ່ນ້ອງ ມັນຈຶ່ງແບບວ່າ ມັນດີຫັ້ນແຫຼະພີ່ນ້ອງ. ເປັນຢາ ບາງຄົນເຂົາເຈົ້າວ່ານ້ຳເຜິ້ງເດືອນຫ້ານີ້ ແລ້ວກໍເປັນຢາອາຍຸວັດທະນະ ທ່ານຜູ້ຊົມເອີຍ ອາຍຸວັດທະນະ ອາຍຸຍືນແຫຼະທ່ານຜູ້ຊົມເອີຍ. ຕອນນີ້ເຮົາບໍ່ໄດ້ບ່ອງມາແຕ່ນ້ຳ ມັນເຮົາບ່ອງທັງແມ່ທັງລູກທັງນ້ຳພີ່ນ້ອງ ກໍຖືວ່າຄົບຊຸດພີ່ນ້ອງ ເຮົາບ່ອງ. ອັນນີ້ກໍຄືວ່າດອງເຫຼົ້າພີ່ນ້ອງ ກໍຊິຍັງໜ້ອຍໜຶ່ງ ກໍຍັງຊິເອົາໄວ້ເຮັດສູດອື່ນພີ່ນ້ອງ ກໍຍັງມີຫຼາຍພີ່ນ້ອງ ບໍ່ວ່າຈະເປັນຢາດີກະເພາະອີ່ຫຍັງກໍໄດ້ພີ່ນ້ອງ. ນ້ຳເຜິ້ງພີ່ນ້ອງ ກໍກິນກັບໝາກກ້ວຍນ້ຳວ້າພີ່ນ້ອງ ແລ້ວກໍຂີງຂ່າພີ່ນ້ອງ ໄດ້ພີ່ນ້ອງ. ສ່ວນອັນນີ້ກໍເປັນຢາດອງ ເປັນບາງເບິດໂຕພີ່ນ້ອງ. ອັນນີ້ເຂົາໃສ່ໃນນີ້ເບິດ ເບິດໂຕພີ່ນ້ອງ ທັງກະດູກ ເບິດສ່ວນ ໝົດສົມສ່ວນເບິດພີ່ນ້ອງ ກໍໃສ່ເບິດໃນນີ້ ເຕັມໝົດ ກະດູກມັນນັບແຕ່ຫົວຮອດຫາງພີ່ນ້ອງ ຕີນ ຈັ່ງເບິດພີ່ນ້ອງ. ອັນນີ້ແຫຼະ ກະດອງ ອັນນີ້ກໍຖືວ່າເປັນຢາອີກຢ່າງໜຶ່ງພີ່ນ້ອງ. ຢາອັນນີ້ກໍເຮັດໃຫ້ກິນເຂົ້າແຊບນອນຫຼັບກໍແມ່ນພີ່ນ້ອງ ບ່ອງເຫຼົ້າພີ່ນ້ອງ. ອັນນີ້ ສ່ວນອັນນີ້ກໍນ້ຳເຜິ້ງເລີ່ມເຫຼືອງຂຶ້ນມາແລ້ວພີ່ນ້ອງ. ພີ່ນ້ອງ ກໍປະມານນີ້ທ່ານຜູ້ຊົມເອີຍ. ກໍຫຼັງຈາກໄດ້ນ້ຳເຜິ້ງມາພີ່ນ້ອງ ນ້ອຍບ່າວລາວກໍໄດ້ມາເຮັດຢາໂລດທັນທີພີ່ນ້ອງ ເພາະວ່າມັນມີຈຳນວນຈຳກັດພີ່ນ້ອງ ມີບໍ່ຫຼາຍທ່ານຜູ້ຊົມເອີຍ. ນີ້ກໍໄດ້ມາປະມານນີ້ພີ່ນ້ອງ ເພາະວ່າມັນເປັນຮັງນ້ອຍພີ່ນ້ອງ ຮັງໃຫຍ່ບໍ່ມີພີ່ນ້ອງ ເພາະວ່າຊຸມື້ນີ້ຫາຍາກທ່ານຜູ້ຊົມເອີຍ. ເພາະວ່າຄັນວ່າເຮົາບໍ່ເອົາ ກໍຜູ້ອື່ນມາເອົາພີ່ນ້ອງ ເຮົາກໍຈຳເປັນເຫັນແລ້ວກໍຈຶ່ງເອົາ ເອົາໂລດພີ່ນ້ອງ. ໂອກາດເຮົາມາພີ່ນ້ອງ ໂອກາດມັນບໍ່ໄດ້ມີບ່ອຍໆເດີ້ພີ່ນ້ອງ ບໍ່ໄດ້ມີປະຈຳພີ່ນ້ອງ ມີຄັ້ງດຽວ ຄັ້ງໜຶ່ງຄັ້ງດຽວພີ່ນ້ອງ. ເຫັນແລ້ວກໍນ້ອຍບ່າວລາວກໍໄດ້ມາເອົາໂລດພີ່ນ້ອງ ຢູ່ບ້ານຂອງຄຸນພໍ່ຄຸນແມ່ທ່ານຜູ້ຊົມເອີຍ. ກໍໄດ້ມາພໍໄດ້ເຮັດຢາພີ່ນ້ອງ ກໍບໍ່ໄດ້ຂອງໄດ້ຂາຍພີ່ນ້ອງ ເພາະວ່າເຮົາໄດ້ມາໂດຍຍາກລຳບາກນະທ່ານຜູ້ຊົມເອີຍ. ຫຼາຍປີທີ່ນ້ອຍບ່າວລາວໄດ້ລໍຄອຍຫັ້ນນະທ່ານຜູ້ຊົມເອີຍ ລໍຄອຍອີ່ຫຼີພີ່ນ້ອງ ເພາະວ່າຢາກໄດ້ນ້ຳສົດໆ ທີ່ເຈົ້າຂອງເອົາມາ ເອົາມາໂດຍມືເຈົ້າຂອງເອງທ່ານຜູ້ຊົມເອີຍ. ກະປະມານນີ້ພີ່ນ້ອງເອີຍ ກະຂໍອວຍໄຊໃຫ້ພອນເດີ ໝົດສູ່ຄູ່ສູ່ຄົນພີ່ນ້ອງເອີຍ ທີ່ໃຜທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍ. ຖ້າວ່າຄລິບນີ້ເປັນຄວາມຮູ້ຫັ້ນແຫຼະພີ່ນ້ອງເອີຍ ກະຖືວ່າຫຼາຍຄົນໜ້າຈະຮູ້ຫັ້ນແຫຼະພີ່ນ້ອງເອີຍ ການເອົານ້ຳເຜິ້ງເດືອນຫ້າມາເຮັດຢູກເຮັດຢາ ກະຖືວ່າເປັນການດີຫັ້ນແຫຼະພີ່ນ້ອງເອີຍ ການບຳລຸງຮັກສາສຸຂະພາບເຈົ້າຂອງ ຂອງເຈົ້າໂຕເອງພີ່ນ້ອງເອີຍ. ນີ້ແຫຼະ ຖ້າຜູ້ໃດຢາກອາຍຸ ຫຼືວ່າມີສຸຂະພາບທີ່ດີພີ່ນ້ອງເອີຍ ກໍຖືວ່າອັນນີ້ເຫຼົ້າ ແລ້ວກະບອງພີ່ນ້ອງເອີຍ ກໍເຮົາບໍ່ໄດ້ກິນຫຼາຍພີ່ນ້ອງເອີຍ ກໍກິນພໍແຕ່ໃຫ້ມັນເປັນຢູກເປັນຢາພີ່ນ້ອງ ເພາະວ່າມັນເປັນດອກບອງຢາເດ້ພີ່ນ້ອງເອີຍ ກໍບໍ່ໄດ້ບອງ ບໍ່ໄດ້ມີແຕ່ເຫຼົ້າພີ່ນ້ອງເອີຍ ມັນກໍເປັນຢາທີ່ປະສົມມາແລ້ວພີ່ນ້ອງເອີຍ ນີ້ແຫຼະ. ພີ່ນ້ອງເອີຍ ຂໍຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍ ຂໍໃຫ້ສູ່ຄູ່ສູ່ຄົນມີສຸຂະພາບເຂັ້ມແຂງແຂງແຮງເດີພີ່ນ້ອງເອີຍ ລ່ຳໆລວຍໆເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ສະບາຍດີພີ່ນ້ອງ.